ອ້ ໄສ້ກອບພີ່ນ້ອງເອີຍ. ແຊບເນາະ ແຊບໆ. ເອົາເຂົ້າມາເລີຍສະຫວັນ. ມາແຕ່ສະຫວັນໄປສົ່ງນ້ອງແຕ້ແຫຼະພີ່ນ້ອງເອີຍ. ຫິວເຂົ້າຫິວນ້ຳ ໄປ ພໍອອກເລາະ ອອກຮ້ອນ. ເປັນຫຍັງກໍບໍ່ເປັນເນາະ ເປັນຕົວຕຽງກໍເປັນກະເພາະ. ເປັນຄົນດັງຄືລາວນີ້ກໍບໍ່ເປັນ ເປັນກະເພາະ. ຕັ້ງໂພດຕັ້ງໂພ ຫຼາຍຄົນພີ່ນ້ອງເອີຍ. ສ່ວນເງິນຄ່າຮັກສານ້ອງເພິ່ນໄປຍື່ນຢານີ້ ບໍ່ຍາວໄດ້ຍິນວ່າເບິດເປັນລ້ານປາຍນະ. ໂອ້ ສະເພາະມື້ນີ້ເນາະ. ແມ່ນ ສະເພາະເຂົ້າໄປກິນ. ໂດຍ ໂດຍ ແລະ ທັງໝໍຍາວເນາະ ທັງໝໍຍາວ ແລະ ນ້ອງນິວ ບ່າວບຸນເນາະ ກະ ໂດຍ ໄດ້ໂອ້ລົມກັນຮຽບຮ້ອຍແລ້ວ ເລື່ອງທີ່ຄລິບທີ່ແລ້ວແຫຼະພີ່ນ້ອງເນາະ ວ່າຮອດ ໂດຍ ໂດຍ ສະບາຍດີເດີ ຮຽບຮ້ອຍແລ້ວ ແຕ່ວ່າເຮົາບໍ່ສາມາດອຸ້ມຊູນ້ອງເພິ່ນໄດ້ຕະຫຼອດເດີພີ່ນ້ອງເນາະ. ສ່ວນເລື່ອງເຊັນເອກະສານ ເຊັນຍິນຍອມນີ້ ທາງໝໍຍາວບໍ່ສາມາດເຊັນໃຫ້ໄດ້ເດີພີ່ນ້ອງເດີ. ໂດຍ ເວົ້າງ່າຍໆ ເຊັນຍິນຍອມຫຍັງ? ແມ່ນ ຍິນຍອມການຜ່າຕັດນະພີ່ນ້ອງເນາະ ວ່າມັນຊິເກີດຫຍັງຂຶ້ນ. ສົມມຸດນະພີ່ນ້ອງເນາະ ເວົ້າເລື່ອງຮ້າຍມາກະຊອກແຊກມາແລ້ວກະເສຍຊີວິດນັ້ນນີ້ກະນັ້ນແຫຼະພີ່ນ້ອງເອີຍ ເຊັນໂຕນັ້ນແຫຼະ. ເພາະໃນການຜ່າຕັດນີ້ ໝໍຍາວຄິດວ່າມັນຕ້ອງໄດ້ໃຊ້ເລືອດຢູ່ແລ້ວລະ. ໂດຍ ເພາະວ່າເຮົາຕ້ອງເສຍເລືອດຢູ່ແລ້ວ. ໂດຍ ແມ່ນ ຖ້າວ່າເສຍບໍ່ຫຼາຍປານໃດກໍບໍ່ໄດ້ໃສ່ ຖ້າວ່າເສຍຫຼາຍກໍຕ້ອງໄດ້ໃສ່. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາຢູ່ກັບບ່າວຍາວຄືເກົ່າຄືເດີມພີ່ນ້ອງເອີຍ. ມາຮອດເຊໂນແລ້ວພີ່ນ້ອງເອີຍ ກັບມາແລ້ວພີ່ນ້ອງເອີຍເນາະ. ດຽວວັນນີ້ກໍຊິມາປຶກສາຫາລືກັນ ເລົ່າລາຍລະອຽດໃຫ້ພີ່ນ້ອງໄດ້ເບິ່ງໄດ້ຟັງນຳກັນເນາະພີ່ນ້ອງເນາະ. ເອົາ ກ່ອນອື່ນນັ້ນ ບັດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີເນາະ ທີ່ເຂົ້າມາຮັບຊົມຄລິບບ່າວນິວໂດຍຕະຫຼອດມາເນາະ. ໂດຍ ມາ ນີ້ແຫຼະ ນັ່ງນີ້ໂລດນະ. ເອົາມາ ນັ່ງລົງແມ່ເຈົ້າ. ຍາວມາພີ້ອີກບໍ່ຍາວ? ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີອີກຮອບໜຶ່ງເນາະ. ຫາແຕ່ເດີນທາງມາຮອດ ໜາວແຮງ. ເອີ ອ້າຍ ໜາວເນາະ. ໂດຍ ລົມ ໃຊ່ ໃຊ່ ຫຍັງກິນອ້າຍ? ຮອດດອກ ຢາກຢູ່. ໂອ້ ໄສ້ກອບພີ່ນ້ອງເອີຍ. ແຊບເນາະ ແຊບໆ. ເອົາເຂົ້າມາເລີຍສະຫວັນ. ມາແຕ່ສະຫວັນໄປສົ່ງນ້ອງແຕ້ແຫຼະພີ່ນ້ອງເອີຍ. ຫິວເຂົ້າຫິວນ້ຳ. ໂທລະສັບຂ້ອຍ. ແຊບອີ່ຫຼີ ກິນເນາະ. ຈັກອັນຫະ? ເຈົ້າ ຢາງມະຕູມບໍ່? ມາ ຂ້ອຍຂໍ ເຈົ້າໜ່ວຍໃຜນີ້? ເທົ່າໃດຫະ? ໃຫ້ເດົາ ໃຫ້ເດົາ ຢາງມະຕູມ ໃຫ້ເດົາໜ່ວຍ ເອີ ເດົາວ່າ ໜ່ວຍ 8000. ໂອ້ ເທົ່າໃດ? 22,000. ໜ່ວຍໜຶ່ງ 22 22,000 ກີບ. ແມ່ນ. ອໍ ໜ່ວຍ 22,000. ເອີ ໜ່ວຍ 8000 ນີ້ເຂົາຍັງວ່າແພງເດ້. ເອີ ເປັນລວກ ເອີ ລວກ ບໍ່ແພງອີ່ຫຼີເນາະ. ເຈົ້າຊິປ່ຽນກັບຂ້ອຍບໍ່? ບໍ່ແລ້ວ ຂ້ອຍກິນໄຂ່ຢາງມະຕູມ. ເອີ ໄຂ່ລວກບໍ່? ເອີ ເອົາ ເອີ ຂ້ອຍຢາກກິນໄຂ່ລວກ. ລອງຊິມເບິ່ງເນາະ ຊິຂອງລາຄາແພງນີ້ ແຊບບໍ່? ຫຶ ຂ້ອຍກິນໄຂ່ນະ. ຂ້ອຍບໍ່ຢາກກິນດິບປານໃດ. ເປັນຫຍັງ? ເພີ່ມພະລັງ. ໄຂ່ລວກ ບາດນີ້ກໍເປັນກະເພາະພີ່ນ້ອງເອີຍ ກໍເລີຍກິນເຂົ້າດຸແດ່. ພໍດີເລີຍ ພໍແລ້ວ. ແມ່ນ ເປັນແບບບໍ່ຕຽງລະ ກະເພາະໄຟ ກະເພາະອອກເລາະ ອອກຮ້ອນ. ເປັນຫຍັງກໍບໍ່ເປັນເນາະ ເປັນຕົວຕຽງກໍເປັນກະເພາະ. ເປັນຄົນດັງຄືລາວນີ້ກໍບໍ່ເປັນ ເປັນກະເພາະ. ຕັ້ງໂພດຕັ້ງໂພ. ນີ້ ໄດ້ແລ້ວ ເອົາແມ່. ເປັນໃດ ບໍ່ກິນລະ? ກິນນີ້ກໍໄດ້. ໂດຍ ເພິ່ນມີສູດເພິ່ນໃດເນາະ ອັນນີ້ເນາະ. ແຈ່ວເດ້ ນີ້ໄດ້ລະ. ດີບໍ່ ບໍ່ ແຊບເດ້. ໜ້າເຊເວັ່ນ ເຊເວັ່ນອີເລເວັ່ນ. ໄຂ່ຕົ້ມເນາະ. ໂດຍ ຫິວເຂົ້າ ຫິວເຂົ້າ ແມ່ເຄີຍກິນເຝີວ່າເຮົາອີ່ມເບິດແຫຼະ. ມັນເປັນບາງຊ່ວງມັນອອກຮ້ອນເດ້. ແຕ່ວ່າຢ່າຊວນນ້ອງຫາກິນເຝີບໍ່? ບໍ່ ເຮົາອີ່ມແຫຼະ. ເພິ່ນຊິລ້ຽງເຝີເພິ່ນນະ. ໂດຍ ນີ້ກໍອີ່ມແລ້ວ. ຄັກເອີຍ ອີ່ມເບິດແຫຼະ. ຮະ ມີແຕ່ກິນ ແຊບບໍ່ເນາະ? ຄັກເດ້ເນາະ ຍຳຕຸ່ມ ຄັກແລ້ວ ຍຳຕຸ່ມ ຜັກແພງກະດອກ ປາບໍ່ນີ້? ໃສ່ອິວ ໃສ່ອິວ ໂອ້ ຄັກແນ່ເນາະ. ໂຊຍຸ ໂຊຍຸ ມາໃຫ້ຜູ້ສາວກິນກັນເດີ. ເອົ້າ ຫຳຂຽວແທ້ໝໍນີ້. ວ່າມາຢືມຫຼັງ ແລ່ນກ່ອນເລີຍ. ໂອ້ຍ ແລ່ນ ແລ່ນປົບແລ່ນໜີເດ້. ບໍ່ແລ່ນໃສ່ເດ້ຕິ ບໍ່ໄດ້. ບໍ່ກ່ຽວເດ້. ເອົ້າ ຮອດນີ້ລະ. ເອົ້າ ເອົ້າ ໂດຍ ໂດຍ ໂດຍ. ມັນກໍພໍ້ກັນຢູ່ນີ້ຢູ່ເນາະ. ໂດຍ ແວ່ເຕີມພະລັງກ່ອນ ແວ່ກິນເຂົ້າກ່ອນ. ໂດຍ ໂດຍ ໂດຍ. ເມຍບ່າວບຸນພີ່ນ້ອງເອີຍ ກັບບ່າວບຸນລະ ເລືອກກູ. ເອົ້າ ພີ່ນ້ອງເອີຍເນາະ ເຂົ້າເລື່ອງເລີຍກັນ ພໍດີ ຈັບນ້ອງນິວຄືເບິດເນາະ. ໂດຍ ກໍມານັ່ງໂອ້ລົມກັນກັບນ້ອງໆເພິ່ນນີ້ແຫຼະເນາະ ເພາະວ່າຕອນນີ້ກໍຜູ້ທີ່ແລ່ນເລົ່າໃຫ້ລອງນຳນ້ອງເພິ່ນກໍຄືບໍ່ວິດບໍ່ຍາວກັບນ້ອງນິວ. ໂດຍ ກໍເລີຍ ຜູ້ຍາວທຳໄມຂາດນ້ອງນິວໄປກໍບໍ່ໄດ້ອີກເລີຍ. ໂດຍ ຕ່າງຄົນຕ່າງອາໄສກັນນັ້ນແຫຼະ. ໂດຍ ວ່າໄປຢູ່ໂຮງໝໍເພິ່ນນີ້ປະມານ 3 ມື້ 4 ມື້ເນາະ. ໂດຍ 3 ມື້ 4 ຄືນ. ບໍ່ແມ່ນ 4 ມື້ 3 ຄືນ. 4 ມື້ 3 ຄືນ. ແມ່ນ ປະມານນັ້ນນະ. ກໍຊິມາໂອ້ລົມກັນໜ້ອຍໜຶ່ງພີ່ນ້ອງເນາະ ກໍຄືຕອນນີ້ຮອດໂຮງໝໍແຂວງເປັນທີ່ຮຽບຮ້ອຍແລ້ວເດີ. ຖືວ່າໂຮງໝໍໃຫຍ່ທີ່ສຸດໃນແຂວງສະຫວັນເຮົາພີ່ນ້ອງເອີຍ. ຖືວ່າໃຫຍ່ທີ່ສຸດ ຄືເລື່ອງການຮັກສາ ເລື່ອງການໃຊ້ຈ່າຍນ້ອງເພິ່ນແມ່ນບໍ່ ພີ່ນ້ອງເນາະ. ຄືທາງນາຍໂຍດໄປກະ ນ້ອງເພິ່ນໃຫ້ປະມານ 700,000 ເນາະ. ໂດຍ 700,000 ແລ້ວກະທາງໝໍຍາວໃຫ້ທາງນາຍໂຍດເພິ່ນກະກິນນ້ຳກິນໃນກະ 100,000 ນ້ອງນິວໃຫ້ອີກຄົນລະແສນບໍ່? ແມ່ນ ເປັນ 300,000 ຂອງເຮົາ ເປັນ 300,000 500 ກວ່າບາດ 500 ບາດ ປະມານນັ້ນແຫຼະພີ່ນ້ອງເອີຍເນາະ. ກະຢ່າດອກພີ່ນ້ອງເອີຍເນາະ ໃຫ້ເພິ່ນເປັນສິນນ້ຳໃຈ ແລ້ວກະໃຫ້ເພິ່ນໄປຊ່ອຍຄູ່ຄົນອີກຫຼາຍຄູ່ຫຼາຍຄົນພີ່ນ້ອງເອີຍ. ສ່ວນເງິນຄ່າຮັກສານ້ອງເພິ່ນໄປຍື່ນຢານີ້ ໝໍຍາວໄດ້ຍິນວ່າເບິດເປັນລ້ານປາຍນະ. ໂອ້ ສະເພາະມື້ນີ້ເນາະ. ແມ່ນ ສະເພາະເຂົ້າໄປກິນ. ໂດຍ ໂດຍ ແລະ ທັງໝໍຍາວເນາະ ທັງໝໍຍາວ ແລະ ນ້ອງນິວ ບ່າວບຸນເນາະ ກະ ໂດຍ ໄດ້ໂອ້ລົມກັນຮຽບຮ້ອຍແລ້ວ ເລື່ອງທີ່ຄລິບທີ່ແລ້ວແຫຼະພີ່ນ້ອງເນາະ ວ່າຮອດ ໂດຍ ໂຮງໝໍ ສະບາຍດີເດີ ຮຽບຮ້ອຍແລ້ວເນາະ. ສະບາຍດີເດີຜູ້ໃຫຍ່ເນາະ. ເປັນຈັ່ງໃດ? ຮະ ເປັນຫຍັງ ມີແຕ່ອອກມາກິນນ້ຳກິນໃນຊື່ ມີຫຍັງດອກ. ຄັນວ່າຊິຊື້ນ້ຳຊື້ໃນມາກິນກະມາແຫຼະ. ຈັ່ງໃຫ້ນັ່ງຮ່ວມກຸ່ມເດ້ຕິ. ບໍ່ຊື້ບໍ່ໃຫ້ນັ່ງບໍ່? ກະບໍ່ວ່າ. ປະມານນັ້ນພີ່ນ້ອງເອີຍ ທາງບ່າວຍາວໂອ້ລົມເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກໍຄືບ່າວຍາວຮູ້ເລື່ອງຄ່າຮັກສານ້ອງເພິ່ນຕົກແຕກແລ້ວເດີ ແຕ່ວ່າເຮົາ ຄືພີ່ນ້ອງຮູ້ແຫຼະພີ່ນ້ອງເອີຍ ບ່າວຍາວ ເຮົາບໍ່ສາມາດເວົ້າອອກໄດ້ເດີພີ່ນ້ອງເດີເນາະ ໃຫ້ພີ່ນ້ອງຮູ້ຊະ ຮູ້ແຄ່ນີ້ວ່າທາງທີມງານເຮົາຮັບຮູ້ກັນເບິດແລ້ວ ແລ້ວກໍທາງບ່າວຍາວແຈ້ງບອກນ້ອງແຕກັບຜົວເພິ່ນເປັນທີ່ຮຽບຮ້ອຍແລ້ວ ວ່າ ໂດຍ ເທົ່າໃດ ຄ່າໃຊ້ຈ່າຍເທົ່າໃດເນາະ ຫາກຄ່າວໆເນາະ ໂຕນີ້ເນາະ ແລ້ວກໍຍັງສະຫຼຸບບໍ່ໄດ້ວ່າເທົ່າໃດເນາະພີ່ນ້ອງ ມີແຕ່ວ່າ ໂດຍ ໃຫ້ເພິ່ນລົງມືກ່ອນ ແລ້ວບ່າວຍາວຊິອອກມາເວົ້າພີ່ນ້ອງເນາະ ໂດຍ ປະມານນັ້ນແຫຼະພີ່ນ້ອງ ໂດຍ ກໍຄືໄປເຫັນນ້ອງເພິ່ນເຈັບໂອຍ ເຈັບໂອຍ ເຈັບໂອຍ ແລ້ວເຮົາກໍ ອົດບໍ່ໄດ້ ອົດບໍ່ໄດ້ ພານ້ອງເພິ່ນລົງໄປ ຄືເຫັນແຫຼະເນາະພີ່ນ້ອງເນາະ ແລ້ວກໍບ່າວນິວກັບບ່າວຍາວກໍເຮັດສຸດສີມືເຕັມທີ່ເນາະ ທາງເຮົາຊິທຳໜ້າທີ່ຕົງທີ່ເປັນສະພານບຸນ ແລະ ແລ່ນເລື່ອງໃຫ້ນ້ອງເພິ່ນໄດ້ແຄ່ນີ້ພີ່ນ້ອງເອີຍ ສ່ວນເລື່ອງທີ່ເຫຼືອ ກໍຖ້າເບິ່ງນຳກັນ ຕິດຕາມຖ້າເບິ່ງນຳກັນນີ້ພີ່ນ້ອງ ເພາະວ່າທາງໝູ່ເຮົາບໍ່ສາມາດແລ່ນເຕັ້ນລ່ອງໄດ້ ຄືໄດ້ແລ່ນໄດ້ແຕ່ໂອ້ລົມໝໍໃຫ້ໄດ້ ແມ່ນ ປະມານນີ້ ເວົ້າງ່າຍຊ່ອງທາງເຮົາແລ່ນໄດ້ ແມ່ນ ແລ່ນໂອ້ລົມເປັນແຂ້ງເປັນມືເປັນຕີນໃຫ້ນ້ອງ ແຄ່ວ່າ ໂດຍ ປະມານນີ້ນະນ້ອງເດີ ນ້ອງໂອເຄບໍ່? ໂດຍ ປະມານນັ້ນພີ່ນ້ອງ ແຕ່ວ່າເຮົາບໍ່ສາມາດອຸ້ມຊູນ້ອງເພິ່ນໄດ້ຕະຫຼອດເດີພີ່ນ້ອງ ແມ່ນ ເນາະ ສ່ວນເລື່ອງເຊັນເອກະສານ ເຊັນຍິນຍອມນີ້ ທາງໝໍຍາວບໍ່ສາມາດເຊັນໃຫ້ໄດ້ເດີພີ່ນ້ອງເດີ ໂດຍ ເວົ້າງ່າຍໆ ເຊັນຍິນຍອມຫຍັງ? ແມ່ນ ຍິນຍອມການຜ່າຕັດນະພີ່ນ້ອງເນາະ ວ່າມັນຊິເກີດຫຍັງຂຶ້ນ ສົມມຸດນະພີ່ນ້ອງເນາະ ເວົ້າເລື່ອງຮ້າຍມາກະຊອກແຊັກມາແລ້ວກະເສຍຊີວິດນັ້ນນີ້ກະນັ້ນແຫຼະພີ່ນ້ອງເອີຍ ເຊັນໂຕນັ້ນແຫຼະ ເພາະໃນການຜ່າຕັດນີ້ ບ່າວຍາວຄິດວ່າມັນຕ້ອງໄດ້ໃຊ້ເລືອດຢູ່ແລ້ວລະ ໂດຍ ເພາະວ່າເຮົາຕ້ອງເສຍເລືອດຢູ່ແລ້ວ ແມ່ນ ຖ້າວ່າເສຍບໍ່ຫຼາຍປານໃດກໍບໍ່ໄດ້ໃສ່ ແຕ່ວ່າເສຍຫຼາຍກໍຕ້ອງໄດ້ໃສ່ ກໍເບິ່ງຕົວຈິງກັນ ຕ້ອງເບິ່ງຕົວຈິງອີກ ກໍເບິ່ງຮ່າງກາຍນ້ອງເພິ່ນອີກຫັ້ນແຫຼະເນາະ ໂດຍ ເພາະວ່າຕອນນີ້ຮ່າງກາຍນ້ອງເພິ່ນກໍຮູ້ສຶກວ່າຟູບໆລົງຢູ່ເດ້ ໂອ້ ມັນຫຼາຍມື້ແລ້ວ ແມ່ນ ຍາວເອີຍ ເບິ່ງຮ່າງກາຍນ້ອງເພິ່ນນະ ຄັນນ້ອງເພິ່ນຟື້ນຟູຕົວເອງໄດ້ໄວ ມັນກະບໍ່ເຫິງເນາະ ບໍ່ໄດ້ໃສ່ເລືອດ ໂດຍ ຫັ້ນນະ ຖ້າວ່າໃສ່ກໍໃສ່ບໍ່ຫຼາຍ ກໍລະນີຖົງໜຶ່ງບໍ່ ອາດຈະບໍ່ຮອດສອງຖົງກໍມີຊີ້ນະ ແມ່ນ ມີແຕ່ວ່າບ່າວຍາວເຂົ້າໄປອ່ານຄອມເມັນຫຼາຍໆຄອມເມັນທີ່ພໍ່ແມ່ເພິ່ນພີ່ນ້ອງແນະນຳມາຫັ້ນແຫຼະເນາະ ກໍຄືບ່າວຍາວເວົ້າແຫຼະວ່າບ່າວຍາວຄິດເບິດຄືນນັ້ນແຫຼະພີ່ນ້ອງ ນອນຄິດ ໂດຍ ວ່າ ແຕ່ການເຮົາຊິໄປຢ້ຽມໄປຢາມຄົນຄົນໜຶ່ງແຫຼະ ແລ້ວເຮົາບໍ່ແລ່ນເລື່ອງນີ້ ເຮົາຊິທົນເບິ່ງແຕ່ຄົນແບບ ຮ້ອງໂອຍໆ ໄຫ້ ຮ້ອງໂອຍໆ ນີ້ບໍ່ ພີ່ນ້ອງເອີຍ ແລະເຮົາຖາມປາກນ້ອງເພິ່ນເອງ ແຕ່ວ່າຄືທາງນ້ອງເພິ່ນກໍໄປດ້ວຍຕົນເອງບໍ່ໄດ້ເດ້ພີ່ນ້ອງ ໂດຍ ຄືຟັງປາກຕໍ່ປາກມາຄືກັນເນາະ ສ່ວນທາງຜົວກໍ ລາວກໍຍັງເລີດີຄືກັນນັ້ນແຫຼະພີ່ນ້ອງ ແຕ່ກໍພໍໄດ້ຢູ່ ແລ່ນເຮືອນແລ່ນຢາດີກະ ແຕ່ເວົ້າເລື່ອງລາຍລະອຽດນັ້ນນີ້ກໍເພິ່ນກໍຍັງບໍ່ເປັນ ກໍແນະນຳຈາກເຮົານີ້ແຫຼະ ໂດຍ ເນາະ ແຕ່ວ່າເຮັດມື້ນີ້ເຮົານະກໍອຸ່ນໃຈແລ້ວ ພໍດີທາງພໍ່ເພິ່ນເນາະ ທາງພໍ່ເພິ່ນເອງນັ້ນແຫຼະ ກະໄປແລ້ວພີ່ນ້ອງເນາະ ແມ່ນ ແລ້ວເຮົາປະສານງານຫາໝໍໃຫຍ່ແລ້ວ ເພິ່ນວ່າມື້ອື່ນນີ້ ໂດຍ ເພິ່ນຊິລົງໄປເບິ່ງ ເພິ່ນຊິລົງໄປເບິ່ງເລື່ອງ ໂດຍ ໜ້າງານຕົວຈິງ ໂດຍ ວ່າຊິເອົາແນວໃດເນາະ ແລະເພິ່ນຊິໂອ້ລົມເຮົາອີກເທື່ອໜຶ່ງ ໂດຍ ພີ່ນ້ອງເນາະ ສ່ວນວ່າຊິໄດ້ເຮັດຜ່າຕັດມື້ໃດ ຊິຊ້າຫຼືໄວ ບ່າວຍາວຕອບບໍ່ໄດ້ພີ່ນ້ອງ ໂດຍ ເພາະວ່າເຮົາແລ່ນລະເນາະ ໂດຍ ເຮົາແລ່ນເຕັມທີ່ເດ້ພີ່ນ້ອງເອີຍເນາະ ອັນນີ້ຄືເຮົາໂອ້ລົມໝໍເພິ່ນດີໆເລີຍພີ່ນ້ອງ ໂດຍ ວ່າໂອ້ລົມທາງໝໍໃຫຍ່ເລີຍ ໝໍເພິ່ນຊິລົງມື ກໍເຮັດຄວາມສາມາດໃຫ້ມັນໄວທີ່ສຸດນັ້ນແຫຼະພີ່ນ້ອງ ໂດຍ ກໍສຸດຢູ່ນຳໝໍເພິ່ນນັ້ນແຫຼະເນາະ ໂດຍ ເພາະວ່າຖ້າມີຫຍັງນະ ເຮົາກະ ໝໍເພິ່ນຊິໂທມາບອກເຮົາເອງວ່າ ໂອເຄບໍ່ ໂດຍ ຖືວ່າຕອນນີ້ເຮົາກໍໄດ້ເບີໝໍແລ້ວ ແມ່ນ ເພາະວ່າທາງບ່າວຍາວເອງໄດ້ວັອດແອັບ ໄດ້ເບີໝໍເພິ່ນມາເປັນຮຽບຮ້ອຍແລ້ວເນາະ ໂດຍ ມີແຕ່ເພິ່ນຊິໂທມາປຶກສາເຮົາເອງເນາະ ວ່າໄດ້ຫຼືບໍ່ໄດ້ພີ່ນ້ອງ. ສ່ວນເລື່ອງເງິນຄຳບໍ່ ບ່າວຍາວບໍ່ໄດ້ເປັນຄົນຈັບຄົນບາຍເດ້ ໂດຍ ບ່າວຍາວບໍ່ໄດ້ບາຍ ບໍ່ໄດ້ບາຍເງິນບາຍຫຍັງ ກໍຄືມອບໃຫ້ທາງຜູ້ເປັນຜົວພຸ້ນແຫຼະພີ່ນ້ອງ ໂດຍ ເພາະວ່າ ຄະແນນວ່າໃຊ້ຈ່າຍຕໍ່ໜ້າເລັກນ້ອຍ ເຮົາຈ່າຍໄດ້ຢູ່ ກໍມີແຕ່ວ່າໃຊ້ຈ່າຍທຸກສິ່ງທຸກຢ່າງໃຫ້ ຜົວເພິ່ນຮັບຮູ້ທຸກຢ່າງນະພີ່ນ້ອງ. ໂດຍ ທັງຜົວທັງນ້ອງ ທັງນ້ອງເພິ່ນນີ້ ບ່າວຍາວຊິພະຍາຍາມໃຫ້ທັງນ້ອງເພິ່ນ ໃຫ້ຜົວເພິ່ນຮັບຮູ້ທຸກຢ່າງ ກໍຄື ໂດຍ ຊິບໍ່ຈັບເງິນມາເອງ. ໂດຍ ຊິບໍ່ຈັບເງິນມາເອງ ຢູ່ໃນກະເປົາເຈົ້າຂອງພີ່ນ້ອງເນາະ. ນອກຈາກຊະວ່າ ຖ້າມີຜູ້ໃຫຍ່ເພິ່ນຝາກມາຊ່ອຍນ້ອງໆເພິ່ນ ແລ້ວເພິ່ນບອກວ່າ ບ່າວຍາວ ເງິນຈຳນວນນີ້ເຈົ້າເກັບໄວ້ ຄ່າຮັກສາເດີ ໃຊ້ຈ່າຍຄ່າຮັກສາ ເຈົ້າເກັບໄວ້ກ່ອນເດີ ຍັງບໍ່ພ້ອມນ້ອງ ໃຫ້ນ້ອງເພິ່ນນັ້ນໄດ້. ໂດຍ ແບບຊັ້ນນັ້ນໄດ້ເນາະ. ອັນນີ້ມັນເປັນເງິນຂອງຄູ່ກໍລະນີມອບໃຫ້ເພິ່ນ ເຮົາກໍເລີຍວ່າບໍ່ຢາກຈັບ ບໍ່ຢາກບາຍປານໃດເນາະ. ແລະເຮົາຍັງສະຫຼຸບບໍ່ໄດ້ພີ່ນ້ອງເອີຍ ວ່ານ້ອງເພິ່ນຊິເບິດເທົ່າໃດເນາະ. ໂດຍ ຕອນນີ້ ແຕ່ເຮົາຮູ້ ເຮົາລະຮູ້ແລ້ວ ຮູ້ແລ້ວ ຕົກແຕກກັບເພິ່ນແລ້ວຕອນນີ້. ໂດຍ ຮູ້ແບບຄ່າວໆຊະ ແຕ່ໃຫ້ພີ່ນ້ອງຮູ້ວ່າເຮົາຍັງບໍ່ສາມາດບອກພີ່ນ້ອງໄດ້ເດີ ພີ່ນ້ອງເອີຍເນາະ ຮູ້ແຄ່ນັ້ນແຫຼະ. ແຕ່ວ່າທາງນ້ອງເພິ່ນຮັບຮູ້ເບິດແລ້ວ ຮູ້ເບິດແລ້ວ ທາງນ້ອງ ທາງຜູ້ຜົວເພິ່ນກໍຮູ້ແລ້ວ ບ່າວຍາວບອກນ້ອງເພິ່ນຮຽບຮ້ອຍແລ້ວເນາະ. ນັ້ນແຫຼະພີ່ນ້ອງ ທາງບ່າວຍາວກໍກັບນ້ອງເພິ່ນກໍພະຍາຍາມເຮັດໃຫ້ມັນອອກມາດີທີ່ສຸດນະພີ່ນ້ອງ. ໂດຍ ເພາະວ່າຖ້າເຮົາບໍ່ແລ່ນ ບໍ່ຫາ ບໍ່ໄປນຳນ້ອງ ນ້ອງກໍເຈັບແທ້ພີ່ນ້ອງ. ຄືພີ່ນ້ອງເຫັນນະ ນ້ອງເພິ່ນກໍບໍ່ໄດ້ມີຜູ້ໃດ ກໍມີແຕ່ເຮົາ ມີແຕ່ພໍ່ກັບພໍ່ກໍຕາມລາວຫັ້ນແຫຼະ. ແມ່ນ ກໍຄືເຫັນນັ້ນແຫຼະພີ່ນ້ອງເອີຍ. ເພາະວ່າມື້ອື່ນນີ້ເຮົາກໍຊິລົມກັບອ້າຍຈ່ອຍອີກວ່າ ໃຫ້ເພິ່ນຮູ້ເລື່ອງ ໃຫ້ຮູ້ເລື່ອງທຸກສິ່ງທຸກຢ່າງນີ້ ໃຫ້ພໍ່ຈ່ອຍນີ້ເຊັນຍິນຍອມໃຫ້ໝໍເພິ່ນເບິດ ຄືມັນບໍ່ສຸດຂາດນຳເຮົາເດ້ໂຕນີ້ນະ. ໂດຍ ຖ້າເກີດຜ່າຕັດຜ່າຫຍັງເພິ່ນ ນ້ອງເພິ່ນເສຍຊີວິດຂຶ້ນມາເນາະ. ໂດຍ ມັນບໍ່ໄດ້ນະ ຄົນເຮົາມັນເປັນຫຍັງມາແຫຼະ ບໍ່ກ່ຽວກັບບ່າວຍາວ. ໂດຍ ບໍ່ກ່ຽວກັບນ້ອງນິວຫັ້ນນະພີ່ນ້ອງເນາະ. ຄືບໍ່ໃຫ້ຖືໂທດໂກດກັນ ບໍ່ໃຫ້ຖືໂທດບ່າວຍາວ. ເພາະວ່າເຮົາກໍເຮັດດີທີ່ສຸດ. ແມ່ນ ເຮົາ ເວົ້າງ່າຍໆ ເຮົາເປັນຜູ້ໄປສົ່ງໄປນັ້ນນີ້ຊື່ໆ ພີ່ນ້ອງ. ອັນນີ້ຕາຈ້ອຍຍັງບອກຢູ່ເດ້ວ່າ ເອົ້າ ຜູ້ອື່ນເຊັນແທນບໍ່ໄດ້ບໍ່ ວ່າຊັ້ນ. ໃຫ້ອັນບ່າວຍາວກັບນ້ອງນິວເຊັນແທນບໍ່ໄດ້ ບໍ່ໄດ້ພີ່ນ້ອງເນາະ. ມັນບໍ່ແມ່ນຄົນໃນຄອບຄົວເຮົາເດ້ພີ່ນ້ອງ. ເຮົາຕັດສິນໃຈແທນບໍ່ໄດ້. ແມ່ນ ອອກລູກອອກຫຍັງຄືກັນ. ແມ່ນ ເຮົາກໍຕ້ອງໄປເຊັນຍິນຍອມຈາກຍາດຕິພີ່ນ້ອງຄືເກົ່າ. ໂດຍ ໃຫ້ຄວາມດູແລຂອງນ້ອງເພິ່ນຄືເກົ່າເນາະ. ເບິ່ງກ້ອງເຮົາແດ່ ດັບເລີຍຈັກ. ໄດ້ແລ້ວ ແບັດເພິ່ນເບິດບໍ່? ໄດ້ຢູ່ບໍ່? ຮະ? ໄດ້ຢູ່. ຍັງລຳ ຕົກໃຈ ຍັງວ່າລຳຄືຢູ່ຈັກບໍ່? ອັດຍຸງໝໍກໍມືດຄືຢູ່. ມືດບໍ່ຂອງນ້ອງນິວບໍ່? ຂອງຂ້ອຍ ມືດບໍ່? ມືດແລ້ວບໍ່? ຂອງຂ້ອຍກໍໄດ້ ຂອງຂ້ອຍກໍມືດບໍ່? ບໍ່ ໄດ້ຢູ່. ໂອເຄ. ບໍ່ ຢ້ານວ່າມັນດັບເອງນະ. ໄດ້ຢູ່. ໂດຍ ໂດຍ ເອົາ ຂອບໃຈຫຼາຍໆ. ເອົາລົມຕື່ມໜ້ອຍໜຶ່ງຫັ້ນແຫຼະ ໃຫ້ພີ່ນ້ອງເພິ່ນຮູ້ ເຂົ້າໃຈ ຮູ້ເລື່ອງແຫຼະ. ເອົ້າ ໄຟຈົ່ມຄວັນເດ້ເນາະ. ຝ່າຍເຮົານີ້ໂອ້ລົມກັບໝໍເພິ່ນຕົກແຕກແລ້ວນະ ບ່າວບຸນ. ເຫັນຢູ່ບໍ່? ສະບາຍດີເດີພີ່ນ້ອງ. ບໍ່ຢາກເຫັນມັນ ໃຫ້ພີ່ນ້ອງຮູ້ວ່າເຮົານີ້ໂອ້ລົມຕົກແຕກໝົດແລ້ວ ໃຫ້ ເຂົ້າມາ ຫາລູກໄປ ຫານ້າສາວເພິ່ນ. ໂດຍ ກໍຄືເຄສກໍລະນີທີ່ຄືແບບວ່າ ຖ້າວ່າຜ່າຕັດຜ່າຫຍັງເປັນຫຍັງມາ ແລ້ວກໍບໍ່ໃຫ້ພໍ່ແມ່ເພິ່ນໂທດຄືໂກດເຮົາ. ເຮົາຄົນນຳພາເດ້. ເວົ້າງ່າຍໆ ເຮົາເປັນຜູ້ຫາແສງສະຫວ່າງໃຫ້ຊະ ແມ່ນ ເດີນທາງສະດວກຫັ້ນແຫຼະ. ແຕ່ເຮົາບໍ່ສາມາດໄປເຊັນຍິນຍອມເພິ່ນໄດ້. ແມ່ນ ມີແຕ່ຈັ່ງແຫຼະພີ່ນ້ອງເອີຍເນາະ ມັນກະຜ່ານພົ້ນໄປດ້ວຍດີເນາະພີ່ນ້ອງເນາະ. ໄປຮອດມືໝໍມືແພດແລ້ວ ເພິ່ນກະຮັບປາກກັບທາງບ່າວນິວບ່າວຍາວແລ້ວ ວ່າມື້ອື່ນເພິ່ນຊິເຂົ້າໄປເຊັກອາການໃຫ້ ໄປເບິ່ງອາການເບື້ອງຕົ້ນເນາະພີ່ນ້ອງເນາະ. ຖ້າວ່າເພິ່ນພໍຊິຜ່າຕັດໄດ້ ເພິ່ນກະຊິຜ່າຕັດໃຫ້ເນາະ. ຄະແນນວ່າມັນຍັງບວມເກີນ ເພິ່ນກະຊິລໍອີກເນາະພີ່ນ້ອງເນາະ. ລໍໃຫ້ມັນເຊົາບວມ. ເພິ່ນກະເຊັກອາການມື້ຕໍ່ມື້ເນາະພີ່ນ້ອງເນາະ ຫຼືວ່າມື້ໜຶ່ງສອງເທື່ອກະມີ. ເພິ່ນເວົ້າກັບບ່າວນິວໄດ໋ເນາະພີ່ນ້ອງເນາະ ທີ່ບ່າວນິວໂທລົມເບິ່ງກັບອ້າຍຍາວນີ້ແຫຼະ. ຖືວ່າໂອເຄແລ້ວແຫຼະພີ່ນ້ອງເອີຍເນາະ. ຖືວ່າໂລ່ງໃຈກວ່າຢູ່. ກໍຖືວ່າເຮົາໄດ້ຍິນຄຳເພິ່ນເວົ້າມາແລ້ວ. ໂດຍ ກັບທາງໝໍເພິ່ນກະໃຫ້ລາຍລະອຽດກັບເຮົາຫຼາຍຢູ່ເນາະ ເລື່ອງນັ້ນນີ້ເພິ່ນກະໂອ້ລົມນຳເຮົານະ. ແຕ່ວ່າຢູ່ ບໍ່ວ່າດອກພີ່ນ້ອງເອີຍ ມັນຢູ່ນີ້ກໍຄືວ່າມີແຕ່ລໍກັບລໍເນາະ. ພີ່ນ້ອງເອີຍ ຟັງເບິ່ງມື້ອື່ນເດີເນາະ. ໂດຍ ແນວໃດກໍ ແຕ່ຖືວ່າເຮົາແລ່ນນຳນ້ອງເພິ່ນນີ້ກໍຖືວ່າເຕັມທີ່ແລ້ວ. ເຕັມທີ່ແລ້ວ ເນາະ. ແລ່ນໄດ້ສ່ຳປະຊາຊົນຄົນໜຶ່ງຊິແລ່ນນຳຄົນໜຶ່ງຫັ້ນແຫຼະ ພີ່ນ້ອງ. ໂດຍ ກໍຄືພີ່ນ້ອງຮູ້ນະ ຖ້າເຮົາບໍ່ເຕັ້ນບໍ່ເລາະບໍ່ລ່ອງ ຍັງກະເຕັກ ຍັງບໍ່ມີໃຜແລ່ນນຳນ້ອງເພິ່ນນະ ນ້ອງເພິ່ນບັດນີ້ເຈັບປວດໄປໜ້າ. ໂດຍ ພີ່ນ້ອງເອີຍ ຄືຊິບໍ່ຮູ້ຊ່ອງທາງໄປເລີຍນະ. ແມ່ນ ຄືທາງຜູ້ພໍ່ກໍຄືເຫັນນັ້ນແຫຼະ ທາງນີ້ຍັງເຈັບປວດຢູ່ ແລ່ນໄປຢ້ຽມຜູ້ທ້ອງກ່ອນ ເພິ່ນເວົ້າຍາກ ບໍ່ໄດ້ຮູ້ຊະ ທາງນີ້ໂອຍໆຢູ່ນະ. ແລ່ນໄປຫາໝໍນ້ອຍກ່ອນຕິ ແລ່ນໄປຫາຜູ້ທ້ອງກ່ອນນັ້ນແຫຼະ ແຕ່ຄວາມຄິດລາວກໍຄືຢາກຊິໄປຫາລູກນັ້ນແຫຼະ. ແມ່ນ ລາວກໍບໍ່ໄດ້ຄິດຫຍັງຫຼາຍດອກ. ແມ່ນ ແຕ່ວ່າໃນຄວາມຄິດເຮົາມັນກະ ຜູ້ນາງແຕ້ນີ້ກໍຍັງເຈັບຍັງປວດຢູ່ຫັ້ນນະ ມັນກໍບໍ່ຢາກໃຫ້ປະທາງນີ້ໄປຫາທາງນັ້ນຫັ້ນນະ ເພາະວ່າທາງນັ້ນນະໄປຫາມື້ທີ່ວ່າເພິ່ນຄອດກໍໄດ້ຫັ້ນນະ ຫຼືວ່າມື້ທີ່ນາງແຕ້ເຊົາແລ້ວ ຫຼືວ່າບັນເທົາລົງ ບໍ່ໄດ້ແລ່ນນັ້ນແລ່ນນີ້ກໍຍັງໄຄແດ່ຫັ້ນນະ ອັນນີ້ລາວລະໄປເລີຍນະ. ກໍບໍ່ເປັນຫຍັງດອກພີ່ນ້ອງເອີຍ ແຕ່ວ່າທາງຕອນນີ້ລາວກໍໄປແລ້ວ ໄປຢູ່ສະຫວັນແລ້ວ ຖືວ່າຮອດແລ້ວ ຮອດແລ້ວບໍ່ເນາະ ຫຼືຍັງກໍບໍ່ຮູ້. ຄັນໄປກໍຮອດແລ້ວ ຄັນວ່າໄປກໍຮອດແລ້ວ ປານນີ້ ຮອດແລ້ວ ລາວກໍຈັກທາງໄປຢູ່ ຍາກກໍ ນັ້ນແຫຼະ ເອົາຊັ້ນແຫຼະພີ່ນ້ອງເອີຍ ແຕ່ແຈ້ງບອກ FC ພີ່ນ້ອງຊື່ໆເນາະວ່າ ຢູ່ໃນຂັ້ນຕອນນີ້ ຢູ່ໃນຂັ້ນຕອນນີ້ເດີພີ່ນ້ອງເອີຍເນາະ ຖືວ່າຂັ້ນຕອນນີ້ກໍຖືວ່າບໍ່ເປັນຫ່ວງຫຼາຍແລ້ວ. ແມ່ນ ຄືວ່າໂລ່ງໃຈໄປເລັກເຕີບໜຶ່ງແລ້ວ. ແຕ່ວ່າ ເອົ້າ ບັດນີ້ຍັງບໍ່? ຮະ? ຍັງບໍ່? ເປັນຫຍັງເນາະ ມີຫຍັງມາ ມີຫຍັງມາບໍລິຈາກບໍ່? ບໍ່ມີ ມີແຕ່ຂອງລູກ ມີແຕ່ຂອງລູກ ແຕ່ວ່ານ້ອງໝູ່ຄູ່ມີຄວາມຄິດເຫັນແນວໃດ? ກໍໂອເຄແລ້ວ ເຫັນແນວໃດ? ເຫັນວ່າ ຢ່າມາມີຄວາມຄິດເຫັນແນະນຳກັນຫັ້ນນະ. ມັນກໍສຸດແຕ່ແຖວນີ້ແຫຼະ ເພິ່ນເວົ້າມາຕອນນັ້ນແຫຼະ ກໍຈົບແລ້ວ ຊິມີຫຍັງ. ແມ່ນ ມີແຕ່ລໍນຳເພິ່ນນັ້ນແຫຼະ ໃຫ້ເພິ່ນໄປເຊັກອາການເບິ່ງ. ເຮົາຊິຝືນໄປມັນກໍບໍ່ໄດ້ໃດ ຝືນກົດຂອງເພິ່ນກໍ ມັນບໍ່ໄດ້ແລ້ວ ບໍ່ໄດ້ ແບບເຮົາຢາກຈວດຈາດເອງນີ້ກໍບໍ່ໄດ້. ບໍ່ໄດ້ແລ້ວ ຄືນອນປີນກຽວນະ ມັນກໍຍັງໄປ ມັນຍັງ ຝືນບໍ່ໄດ້ຕິ? ຝືນບໍ່ໄດ້ ຝືນໄປກໍຕາຍ ຕາຍ ອອກບໍ່ໄດ້ພຸ້ນແຫຼະ. ໂດຍ ໄປຕັດຖິ້ມ ປະມານນັ້ນແຫຼະເນາະພີ່ນ້ອງເອີຍ ເບິ່ງນຳກັນເນາະ. ໂດຍ ທາງໝູ່ເຮົາກໍຍັງບໍ່ໄດ້ວ່າປະບໍ່ໄດ້ຖິ້ມດອກພີ່ນ້ອງເອີຍ. ໂດຍ ຊິເຂົ້າໄປຄືເກົ່າມື້ອື່ນເຊົ້ານີ້ເນາະ ເພາະວ່າດຽວທ່ານໝໍເພິ່ນຊິສົ່ງມາບອກເພີ່ມເຕີມດອກພີ່ນ້ອງເອີຍ ວ່າແນວໃດ. ສະບາຍດີເດີ ໃສແນວໃດນະ? ສະບາຍດີຫະ ເຮັດແນວໃດ? ຮະ? ໜາວພີ່ນ້ອງເອີຍ ຄ່ຳມາບັດລົມໂອ້ຍເນາະ. ໄປ ກັບກ່ອນນະບັດນີ້. ໂອ້ ໂດຍ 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 ເດີນທາງປອດໄພ. ໂອເຄ ໂອເຄ ໂດຍ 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 ໂດຍ. ກິນຢູ່ບໍ່? ເອົາລູກໄປ ກິນຢູ່ດອກ ໄປ ດົມຈັກ ເບສົບໃສ່ພໍ່ລະ ໄປ ໄປ ໂອເຄ ໂດຍ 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 ໄປ ໄປເນາະ ມີແຕ່ນັ້ນແຫຼະ ທາງບໍ່ຍາວ ທາງນີ້ກໍຊິໄປຄືກັນເດ້ເນາະ ເນາະ ກໍຊິພາກັນກັບຄືກັນນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ຊິພາກັນອອກໄປຄືກັນ. ສຳລັບຄລິບນີ້ກໍມີແຕ່ວ່າ ຂໍຄຳແນະນຳຈາກ FC ເນາະ ແນວໃດກໍຄອມເມັນມາບອກກັນເດີພີ່ນ້ອງເອີຍ. ອັນໃດທີ່ຮູ້ເທົ່າບໍ່ເຖິງການເນາະ ອັນໃດທີ່ບໍ່ຄວນເວົ້າ ອັນໃດຄວນເວົ້າເນາະ ພີ່ນ້ອງແນະນຳກັນມາ ເຂົ້າມາໄດ້ ໂດຍ ຄອມເມັນກັນເຂົ້າມາໄດ້ພີ່ນ້ອງເອີຍ. ບໍ່ຍາວຊິໄປໄລ່ອ່ານເບິ່ງເນາະ ເພາະວ່າທີ່ບໍ່ຍາວນຳໂຕນ້ອງເພິ່ນສົ່ງໃນມື້ນີ້ພີ່ນ້ອງເອີຍ ກະແຮງບັນດານໃຈກໍມາຈາກ ເພາະວ່າພີ່ນ້ອງ FC ອີກ ກໍຄື ໂດຍ ອີກມຸມໜຶ່ງນະພີ່ນ້ອງເນາະ ວ່າຄືເຫັນນ້ອງເພິ່ນນອນເຈັບໂອຍໆຢູ່ ຄືບໍ່ເຮັດຫຍັງຈັກຢ່າງແດ່ ປະມານນີ້. ເຮົາ ກໍຢ່າແຫຼະ ມັນພົ້ນຜ່ານມາແລ້ວ ກໍເລີຍທາງບໍ່ຍາວເອງກໍເລີຍຕັດສິນໃຈລອງເບິ່ງພີ່ນ້ອງເນາະ ຈັກຊິຜິດຫຼືຖືກແຫຼະ ພີ່ນ້ອງຄອມເມັນກັນເຂົ້າມາໄດ້ເນາະ. ຕອນນີ້ນ້ອງເພິ່ນກໍໃສ່ຫືດໃສ່ຢາແລ້ວ ຄືວ່າໄຄແນ່ ໄຄແນ່ແລ້ວ ເພາະວ່າ ໄປຮອດກໍນອນເລີຍ ກໍພໍຊິອົດໄດ້ຢູ່ນະ. ໂດຍ ເພາະວ່ານັ້ນນະຄືເພິ່ນເບິດລິດຢາເດ້. ແມ່ນ ຍັງເຈັບປວດ ແຕ່ເພິ່ນອະທິຖານມາ ສັນນິຖານບອກເພິ່ນເອີ້ນ ຫ້ອງນີ້ລະຫຼຸດເນາະ. ໂດຍ ເວົ້າງ່າຍໆ ເພິ່ນເອັກຊະເຣ ຫຼຸດ ຫົວເຂົ່າຫຼຸດ ຫົວເຂົ່າຫຼຸດ ຂາຫັກ ຂາຫັກ ຫັກນີ້ຈັກຫັກແບບໃດ? ຫັກເລີຍບໍ່? ຫັກເລີຍ ກະດູກຫັກເລີຍບໍ່? ມີແຕ່ເພິ່ນ ສົມມຸດວ່າເພິ່ນຜ່າເນາະ ແພດໝໍເພິ່ນຜ່າ ເພິ່ນເອົາເຫຼັກດາມເອົາ ໂດຍ ເພື່ອໃຫ້ກະດູກຈອດກັນບໍ່? ໂດຍ ໂຕເຂົ້າ ໂຕມັນຫຼຸດນີ້ເພິ່ນກໍດຶງເຂົ້າຄືນ ປຶບໆ ເຂົ້າຄືນນະ. ຖ້າເບິ່ງນຳກັນຈ້າ ພີ່ນ້ອງເອີຍ. ແທ້ຈິງເຮົາກໍແລ່ນໄດ້ສ່ຳນີ້ແຫຼະ ພີ່ນ້ອງເອີຍ. ທາງນ້ອງເພິ່ນກໍ ອ້າຍເອີຍ ຊື້ເຂົ້າມາໃຫ້ເຮົາເດີມື້ອື່ນ ວ່າຊັ້ນ. ໄດ້ ໄດ້ ພີ່ນ້ອງນະ. ບໍ່ຍາກເລື່ອງເຂົ້ານ້ຳເນາະ. ເຮົາພໍຊົດຊ່ອຍໄດ້ຢູ່ໂຕນັ້ນ. ພໍໄດ້ຢູ່ດອກ ພີ່ນ້ອງເອີຍ ທາງຜູ້ຜົວເພິ່ນນັ້ນແຫຼະເນາະ. ເພາະວ່າເພິ່ນກໍບໍ່ເຄີຍມາຈັກເທື່ອເນາະ ສະຫວັນນະ. ມາຄັ້ງແລກກໍ ເລື່ອງນີ້ເລີຍ ເລື່ອງນີ້ເລີຍເນາະ. ເອົາ ພີ່ນ້ອງເອີຍ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເບິດຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ມີແຕ່ວ່າທາງໝູ່ເຮົາຊິໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນ. ຂໍຂອບຄຸນ ຂອບຄຸນ ຢູ່ດີມີແຮງເບິດຄູ່ສູ່ຄົນເນາະ ທີ່ຄອຍເປັນກຳລັງໃຈ ແລະກະແນະນຳກັນເຂົ້າມາໄດ້ ພີ່ນ້ອງ. ຜິດຖືກແນວໃດກໍຄອມເມັນເຂົ້າມາເດີ ພີ່ນ້ອງເດີ. ອັນນັ້ນບໍ່ຈົບບໍ່ງາມເນາະ. ໂຊກໝານລ່ຳລວຍ ພີ່ນ້ອງເອີຍເນາະ. ໂດຍ ໂດຍ ທຸກຄົນ ໂດຍ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີເນາະ. ໂດຍ ໂດຍ ບາຍບາຍ ບາຍບາຍ ກົດໃຫ້ແດ່. ໂດຍ ກົດໃຫ້ ແດ່ ມາພໍດີແລ້ວກັນ.